ສະບາຍດີ, ສຳລັບວິດີໂອນີ້ແມ່ນຂ້າພະເຈົ້າຈະມາແນະນຳວິທີການໃສ່ເຄື່ອງໝາຍຖືກຜິດໃນ Microsoft Word 2021 ເນາະ, ຂອງບັນດາທ່ານຈະເປັນ 2013 2016 ຫຼືວ່າຕ່ຳກວ່ານີ້ກໍສາມາດເຮັດໄດ້ເຊັ່ນດຽວກັນເນາະ, ຫຼືວ່າຈະສູງກວ່ານີ້ກໍສາມາດເຮັດໄດ້ເຊັ່ນດຽວກັນ. ຫຼາຍໆຄົນອາດຈະນຳໃຊ້ວິທີນີ້ເນາະ ໃນການໃສ່ສັນຍະລັກເນາະ, ກໍຄືຫຼາຍໆຄົນອາດຈະນຳໃຊ້ວິທີນີ້ເນາະ, ຄືຂ້າພະເຈົ້າຈະເລື່ອນລົງມາລຸ່ມເນາະ, ຈະ Enter ລົງມານີ້ ແລ້ວຫຼາຍຄົນອາດຈະເຂົ້າໄປທີ່ Insert ເນາະ, ເຂົ້າທີ່ Insert ນີ້ ແລ້ວກໍມາເລືອກທີ່ Symbol ນີ້ ແລ້ວກໍເຂົ້ານີ້ເນາະ More Symbol ແລ້ວກໍເລືອກຕົວນີ້ເປັນ Wingdings ເປັນ 2 ແລ້ວມັນຈະຂຶ້ນສັນຍະລັກລັກສະນະແບບນີ້ຂຶ້ນມາເນາະ, ເຫັນບໍ່ເນາະ, ແບບນີ້ຂຶ້ນມາ, ກົດແສງລັກສະນະແບບນີ້ຂຶ້ນມາເນາະ. ວິທີນີ້ໝາຍຄວາມວ່າຖືກຕ້ອງບໍ່? ກໍຖືກຕ້ອງເນາະ, ເຊັ່ນດຽວກັນເນາະ, ແຕ່ມັນຈະຊັກຊ້າເນາະ, ແຕ່ວ່າເຮົາມີເຕັກນິກດີໆມານຳສະເໜີໃຫ້ເນາະ, ກໍຄືຕົວນີ້ເອົາອອກໄປກ່ອນເນາະ, ລົບອອກໄປກ່ອນ ໃຫ້ທຸກຄົນອ່ານເບິ່ງນີ້ເນາະ, ອ່ານເບິ່ງນີ້ເນາະ. ເມື່ອກົດ Shift ບວກຕົວ R ເນາະ, ມັນຈະໄດ້ສັນຍະລັກຕົວນີ້ຂຶ້ນມາເນາະ, ຕົວນີ້ໃຫ້ທຸກຄົນແຄປໄວ້ກໍໄດ້ເນາະ. ເມື່ອຮູ້ແລ້ວເນາະ, ແລ້ວຟອນທີ່ເຮົາຈະນຳໃຊ້ກໍຄືຕົວ Wingdings 2 ເນາະ. ກ່ອນທີ່ຈະມານຳໃຊ້ຕົວສັນຍະລັກເນາະ, ໃຫ້ເຮົາມາປ່ຽນຟອນຢູ່ນີ້ກ່ອນເນາະ, ໃຫ້ປ່ຽນເປັນ Wingdings 2 ແບບນີ້ເນາະ. ແລ້ວເຮົາມາລອງນຳໃຊ້ເບິ່ງເນາະ, ຄືຂ້າພະເຈົ້າຈະກົດ Shift ບວກຕົວ R ເນາະ, ມັນຈະໄດ້ສັນຍະລັກຕົວໃດຂຶ້ນມາ? Shift ບວກ R ເຫັນບໍ່? ຍາວວ່າງເນາະ, Shift ບວກຕົວ T, Shift ບວກຕົວ P ແລ້ວກະ Shift ບວກຕົວ O ແລ້ວກະ Shift ບວກ F8 ມັນຈະໄດ້ລັກສະນະແບບນີ້. ຖ້າໃຜບໍ່ຮູ້ວ່າປຸ່ມ Shift ເຮົາແມ່ນປຸ່ມຕົວໃດນະຄັບ, ເຈົ້າຈະເອົາຂຶ້ນມາໃຫ້ເບິ່ງເນາະ. ປຸ່ມ Shift ແມ່ນປຸ່ມຕົວນີ້ເນາະ, ໃຫ້ກົດປຸ່ມ Shift ຄ້າງໄວ້ ແລະໃຫ້ກົດປຸ່ມຕົວ R ຕາມຫຼັງເນາະ, ໃນລັກສະນະແບບນີ້ເນາະ, ກົດ Shift ແລ້ວກໍກົດຕົວ R ໃນຮູບແບບລັກສະນະແບບນີ້ ເຮົາຈະໄດ້ສັນຍະລັກຕົວນີ້ຂຶ້ນມາເນາະ. ສຳລັບຄລິບວິດີໂອນີ້ກໍມີພຽງແຕ່ສ່ຳນີ້ເນາະ. ຖ້າເຫັນວ່າມັນເປັນປະໂຫຍດ ກໍຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແອດມິນເຮັດຄລິບໃໝ່ໆອອກມາ. ສຳລັບວິດີໂອນີ້ຂໍຈົບລົງພຽງແຕ່ສ່ຳນີ້. ຂໍຂອບໃຈ.